ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກະຊິກັບມາຣີວິວເຄື່ອງເນາະ ໃຫ້ລູກຄ້າໄດ້ເບິ່ງອີກເນາະ. ຣີວິວ ມື້ນີ້ມາຣີວິວມີສີ່ບອກເນາະ ສີ່ບອກຫ້າບອກເນາະ ມີຫ້າບອກ ແລະ ພ້ອມກັບອັນນ່າລູກປືນເນາະ ລູກປືນໂຕມອນສະເຕີກະມີເນາະ ຫົວດົມກະມີເນາະ. ເປັນລູກໂຮງງານເລີຍເນາະ ອັນນີ້ນະ ລູກໂຮງງານ 100% ເນາະ. ອັນນີ້ເປັນລູກອັນນ່າມອນສະເຕີເນາະ ໂຕນີ້ນະ ມອນສະເຕີໂຕນີ້ເປັນລູກຫົວຍາວເນາະ ຫົວຍາວເປັນລູກມອນສະເຕີໂຕນີ້. ໂຕຫົວດົມກະມີນະ ຫົວດົມກະມີ ມອນສະເຕີກະມີເນາະ. ແລ້ວແຕ່ວ່າລູກຄ້າສົນໃຈຊິເອົາແບບໃດກະໄດ້ເນາະ ລູກປືນເນາະ ໃຊ້ລຸ້ນໃດທີ່ວ່າຖືກໃຈເນາະ ລູກຄ້າຢາກໄດ້ກະບອກມາຈັດສົ່ງໃຫ້ເນາະ ຫຼືວ່າແຖມໃຫ້ກັບໂຕປືນເນາະ. ມື້ນີ້ກະຊິມາຣີວິວ ຈະມີ MC ເນາະ MC ສອງຊຸດເນາະ ສອງຊຸດເປັນວາວປັບໃນເນາະ ສອງຊຸດເປັນວາວປັບໃນເນາະ ສອງຊຸດນີ້ເປັນ MC ເນາະ ວາວປັບໃນ ທ້າຍເປັນທ້າຍພັບເນາະ ຄືປົກກະຕິຣີວິວແຕ່ລະເທື່ອຫັ້ນແຫຼະ ທ້າຍເປັນທ້າຍພັບເນາະ ວາວປັບໃນເນາະ. ຖັງເປັນຖັງອາລູຂະໜາດ 0.5 ເນາະ ລາວເປັນລາວ TK ຮົງກົງຄືກັນເນາະ ລາວກະເປັນໂຕເກັບສຽງເນາະ ຈະເປັນເຈັດແທັກເນາະ ເຈັດແທັກດຳເນາະ. ສອງບອກນີ້ມັນໄດ້ກ້ອງສ່ອງ ກ້ອງຊູບ ລູກປືນ ໂມ່ ຊຸດໂອລິງເນາະ ພ້ອມກັບໂຕປືນແບບນີ້ເລີຍເນາະ. ລາຄາແມ່ນ 6,800,000 ເນາະ 6,800,000 ຄືເກົ່າເນາະ. ໄລຍະຫວັງຜົນກະປະມານ 70-80 ແມັດເນາະ ຍິງນົກຍິງຮອກເນາະ ນົກເປົ້າຍິງຮອກປະມານ 70-80 ແມັດເນາະ. ໄລຍະຫວັງຜົນລາວ 50 ເຊັນເນາະ ເປັນໄລຍະປົກກະຕິເນາະ ປົກກະຕິຂອງລາວ 50 ເນາະ ໄລຍະຫວັງຜົນເນາະ. ຜູ້ໃດສົນໃຈກະທັກມາໄດ້ເນາະ ລາຄາຕາມທີ່ບອກຫັ້ນນະ 6,800,000 ມີກ້ອງສ່ອງເກັບສຽງ ມີກ້ອງສ່ອງ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມກັບໂຕປືນເລີຍເນາະ ພ້ອມໃຊ້ງານເລີຍເນາະ ເຂົ້າປ່າໄດ້ເລີຍ. ມາເຂົ້າກັບອັນນ່າສອງບອກ ອັນນ່າໂຕຖັດໄປເນາະ ຈະເປັນ K2 ເນາະ ສອງບອກຫັ້ນ K2 K2 ເປັນວາວປັບໃນຄືກັນໝົດນະ ວາວປັບໃນຄືກັນໝົດ. ເລື່ອງວາວ ເລື່ອງຖານເນາະ ເກັບສຽງມັນຫຍັງມັນຄືກັນເນາະ ທ້າຍຄືກັນໝົດເນາະ ຕ່າງແຕ່ຊຸດເນາະ ຊຸດຈະເປັນຊຸດ K2 ເນາະ ໂຕນີ້ນະ ຊຸດ K2 ຊຸດ K2 ໂຕນີ້ເວົ້າເລື່ອງຄວາມແຮງທີ່ຈະແຮງອັນນ່າເຫຼືອກວ່າໂຕນີ້ໜ້ອຍໜຶ່ງເນາະ ລື່ນເນາະ ລື່ນກວ່າໜ້ອຍໜຶ່ງເນາະ ເພາະວ່າໂຕຄັນຊາກເນາະ ຄັນຊາກມັນຈະຂຶ້ນມາກາຍກວ່າເນາະ ຄັນຊາກຂຶ້ນມາກາຍກວ່າເນາະ ແລ້ວມັນເວລາໄປທັບມັນຈະແຮງກວ່າເນາະ ເວລາຍິງມັນຈະແຮງກວ່າໜ້ອຍໜຶ່ງ. ໂຕນີ້ແລ້ວມັນຈະຂຶ້ນມໍໜ້ອຍໜຶ່ງເນາະ ມັນຈະບ່ອນຂຶ້ນຄັນຊາກມັນຈະຂຶ້ນມາມໍໆນີ້ເນາະ ມັນໄປມໍໄປທັບມັນຈະບໍ່ຄ່ອຍແຮງປານໃດ ແຕ່ມັນຈະປະຢັດລົມເນາະ ໂຕນີ້ມັນແຮງຫຼາຍເນາະ ແຕ່ມັນຈະເປືອງລົມກວ່າໜ້ອຍໜຶ່ງນະ. ໂຕ K2 ມັນຈະເປັນລາຄາ 7,800,000 ເນາະ 7,800,000 ໄດ້ກ້ອງຊູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ໄດ້ກ້ອງສ່ອງພ້ອມເນາະ. ກ້ອງຈະເປັນກ້ອງ Discovery ເນາະ 3 ລົບໃຫ້ 12 ຄູນໃຫ້ 42 ຫັ້ນເນາະ ແຈ້ງດີເນາະ ກ້ອງກະແຈ້ງດີ ຮັບປະກັນເນາະ ຄວາມແຈ້ງຄວາມໃສເນາະ ແຈ້ງດີເນາະ. ລາຄາ 7,800,000 ເນາະ ຕາມ ໄດ້ເຄື່ອງຕາມທີ່ວ່າຫັ້ນເນາະ ຄົບຊຸດຕາມນັ້ນເລີຍເນາະ ພ້ອມຍິງ ພ້ອມເຂົ້າປ່າໄດ້ເລີຍເນາະ. ລະບອກໂຕສຸດທ້າຍຈະເປັນທາຕິໂກເນາະ ທາຕິໂກເປັນຖາງອາລູເນາະ ລະຊຸດຍິງເປັນທາຕິໂກ ທ້າຍເປັນທ້າຍພັບເນາະ ທ້າຍຢາງ ປັບໄດ້ເນາະ ສັ້ນຍາວໄດ້. ເກັບສຽງເປັນເຈັນແທັກດຳເນາະ ລາວກະເປັນລາວ TK ຮົງກົງ ໄລຍະຫວັງຜົນກະຈະຄືກັນເນາະ ປະມານ 70-80 ແມັດນີ້ເນາະ ຍິງນົກເປົ້າ ຍິງຮອກເນາະ ປະມານນີ້ເນາະ. ລາຄາ 8,500,000 ເນາະ ຈະໄດ້ກ້ອງສ່ອງ ກ້ອງສ່ອງ ກ້ອງຊູບ ລູກປືນ ໂມ່ ຊຸດໂອລິງເນາະ ພ້ອມກັບໂຕປືນແບບນີ້ເລີຍເນາະ. ແມ່ນລາຄາ 8,500,000 ພ້ອມສົ່ງໃຫ້ລູກຄ້າເນາະ. ຖ້າລູກຄ້າຄົນໃດແບບຢາກໄດ້ເປັນຖັງຄາບອນບໍ່ເນາະ ຖັງຄາບອນບໍ່ ເປັນກ້ອງ BSA ບໍ່ເນາະ ກະມີຄືກັນເນາະ ມີແບ່ງມີສົ່ງໃຫ້ລູກຄ້າຄືກັນເນາະ. ແຕ່ວ່າມື້ນີ້ກະຍາດເວລາມາແລ້ວເນາະ ມັນບໍ່ທັນປະກອບຖັງຄາບອນ ກ້ອງ BSA ມາຣີວິວໃຫ້ເບິ່ງແດ່ເນາະ ກະຊິມາຣີວິວແຕ່ໂຕທີ່ປະກອບໄດ້ເນາະ. ເພາະວ່າຢູ່ລາວກະຫາກມີວຽກໜ້ອຍໜຶ່ງແດ່ເນາະ ເປັນແນວນີ້ຫັ້ນນະ ເລີຍບໍ່ໄດ້ມາຣີວິວທຸກມື້ ຫຼືວ່າມາຣີວິວຕະຫຼອດໃຫ້ລູກຄ້າໄດ້ເບິ່ງເນາະ. ກ ດົນໆມາລົງເທື່ອໜຶ່ງເນາະ ເພາະວ່າຊ່ວງນີ້ກະວ່າງຢູ່ເນາະ ວ່າງແຕ່ກະມີວຽກຄອບຄົວ ວຽກສ່ວນຕົວໜ້ອຍໜຶ່ງເນາະ. ມື້ນີ້ກະຊິມາຣີວິວໄດ້ສ່ຳນີ້ເນາະ. ມື້ນີ້ຊິບໍ່ໄດ້ຍົກແຕ່ລະບອກ ແຕ່ລະບອກໃຫ້ລູກຄ້າເບິ່ງເນາະ ແຕ່ວ່າຊິມາຣີວິວຜ່ານໆແບບນີ້ໃຫ້ລູກຄ້າໄດ້ເບິ່ງເນາະ. ມີແຕ່ລູກຄ້າຄົນໃດສົນໃຈບອກໃດແບບໃດເນາະ ທັກມາໄດ້ເນາະ ເຄື່ອງມັນມີພ້ອມສົ່ງໃຫ້ລູກຄ້າເລີຍ.